ມາອີກ ບາດນີ້ກະເຈີເຜົ່າຕົງເຫຼືອງອີກ ບາດນີ້ນອນແຫຼກໆຢູ່ພຸ້ນ. ເຈົ້າຂອງກໍພາຍໄປແລ້ວ. ວັນນີ້ກະຕໍ່ຄລິບອີກເນາະພີ່ນ້ອງ ມາປ່າຄືເກົ່າ ຢູ່ປ່າຢູ່ດົງຄືເກົ່າ. ເອົາ ກ່ອນອື່ນກະສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃດ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າ. ມື້ນີ້ກະຊິພາໄປເລາະປ່າຄືເກົ່າ ຫາຢູ່ຫາກິນຄືເກົ່າພີ່ນ້ອງ. ໄປ ໄປ ໄປພີ່ນ້ອງ ປ່າ ພູຜາປ່າໄມ້ແບບອຸດົມສົມບູນ. ມື້ນີ້ກະເລາະໄປຫາແມງໂຕນັ້ນແຫຼະ ຈັກແມງອີ່ຫຍັງແຫຼະ ແມງໂຕມັນຄືໜອນນີ້ແຫຼະພີ່ນ້ອງ. ບ່າວບຸນຄົງກະຍັງບໍ່ຮູ້. ແຕ່ວ່າໄປນຳເພິ່ນ ເພາະວ່າບ່າວບຸນຄົງກໍບໍ່ຮູ້ຄືກັນ ມັນຢູ່ແບບໃດ. ລາວບອກ ກໍມີເພິ່ນບອກຢູ່ ແຕ່ວ່າບໍ່ຈື່ ບໍ່ຮູ້ນະ ບໍ່ເຄີຍ. ໄປນຳເພິ່ນແຫຼະ. ປ່າໄມ້ກໍບັກໃຫຍ່ໆ ອຸ້ຍ ພໍ ເອົາ ມີແຕ່ວ່າຊິລຸ້ນຕໍ່ໄປພີ່ນ້ອງ. ໄປ ໄປ ບາດນີ້ກະກຳລັງລົງຫ້ວຍພຸ້ນແຫຼະ ຫາຢູ່ຫາກິນ ເຫັນຫຍັງກະເອົາໝົດ. ເອົາ ບາດນີ້ກະຮອດຫ້ວຍນ້ຳແລ້ວ ຫ້ວຍນ້ຳຕາມພູເຂົາ. ໂອ້ ພີ່ນ້ອງ ເມື່ອຍ ເມື່ອຍ ເມື່ອຍ. ນີ້ກະເຫັນແລ້ວພີ່ນ້ອງເອີຍ ນີ້ມັນຢູ່ນີ້ ອໍ ຫຼາຍແຮງ. ນີ້ພີ່ນ້ອງ ປາ ມີກະບັງດຽວ ມັນຢູ່ຫຼາຍອີ່ຫຼີ. ຫາກະເຫັນຄັ້ງແລກແຫຼະແບບນີ້ ປາ ຫຼາຍອີ່ຫຼີ ມ່ວນ. ຢູ່ນີ້ເທົ່າໃດເຂົາຊື້ລຸງ? 350,000. ໂດຍ ດຽວນີ້ 350,000. ໂອ້ ແພງເນາະ. ເຮັດແນວໃດນີ້ ເມືອນີ້ເຮັດແນວໃດ? ກໍເຮັດ ເຂົາກໍແຕ່ງກິນຂາຍຢູ່ຮ້ານແຫຼະ. ບໍ່? ກໍເຮັດເປັນຈານຂາຍ. ບໍ່ ເຮົານີ້ ເມືອນີ້ເຮັດແນວໃດ? ເມືອກໍຂາຍ. ເຈົ້າຊິຂາຍບໍ່? ໂອ້ ເຮົາຊິກິນເດ້ລຸງ. ຊິກິນບໍ່? ແມ່ນ ເພາະວ່າເຮົາກໍບໍ່ເຄີຍກິນ. ບໍ່ ກະນັ້ນ ລອງຊິກິນເບິ່ງ. ຊິກິນຕອນແລງກໍ ອັນນີ້ກໍແມ່ນໝາກສົ້ມເພິ່ນ ກໍບໍ່ເຄີຍກິນ ຊິລອງກິນເບິ່ງ ສົ້ມເຜົ່າຕົງເຫຼືອງເນາະ. ສົ້ມ ຫຼວງພະບາງກໍມີເດີ ເຜົ່າຕົງເຫຼືອງນີ້ ໃບຕອງຍັງບໍ່ໄດ້ເຫຼືອງນີ້ ແຕ່ວ່າຍ້າຍແລ້ວ ໄປຄືນໜຶ່ງລະຍ້າຍວັນນີ້. ອັນນີ້ກໍຄືນທີສອງແລ້ວ ເປັນເຜົ່າຕົງເຫຼືອງຄືເກົ່າ. ນອນແບບທຳມະຊາດ ພູຜາປ່າໄມ້ຄືເກົ່າ. ຕອນນີ້ກະກຳລັງ ລ່າມເຂົ້າຄືເກົ່າ ຕອນຄ່ຳໆມືດໆ. ສັນຍານກໍບໍ່ມີຈັກຂີດ. ເອົາ ຕ້ອງສູ້ ສູ້ໆ ເນາະລຸງ ສູ້ໆ. ຄັນບໍ່ໄປຫາຊິບໍ່ມີເນາະ ມີແນວກິນ. ຕອນນີ້ກະຮອດແລ້ວເດີພີ່ນ້ອງ ຮອດບ່ອນທີ່ຈອດລົດແລ້ວ. ບັນຍາກາດຍາມແລງໆ ໄປກ່ອນ. ເອົ້າ ບ່ອນນີ້ກະເຂົາເຈົ້າລ້ຽງງົວ ເພິ່ນກະອ້ອມໝົດ ແລ້ວກະເພິ່ນປູກຫຍ້າເນາະພີ່ນ້ອງ. ປ້າ ງາມໆ ບັນຍາກາດຍາມແລງ ຫາກະຝົນເຊົາ. ເມື່ອຍ. ໄປ ໄປ ເມືອແລ້ວບາດນີ້ ເມື່ອຍ. ສອງຄືນນອນຢູ່ປ່າພີ່ນ້ອງ ແບັດໂທລະສັບກໍຈົນວ່າເໝິດຄັກເໝິດແນ່. ບໍ່ມີຮອດແບັດໂທລະສັບຊ້ຳ ບໍ່ໄດ້ລົງຄລິບເລີຍພີ່ນ້ອງເອີຍ. ເອົາ ສະບາຍດີເດີ ສະບາຍດີຕອນແລງໆ ພີ່ນ້ອງ ຕອນຍາມແລງໆ ຫາກະມາແຕ່ພູພີ່ນ້ອງ ຫາກິນ ຫາຢູ່ຫາກິນນີ້ແຫຼະ ຕາມພາສາບ້ານນອກນີ້ແຫຼະ. ແຕ່ວ່າບ່າວບຸນຄົງກະມັກໄປຫາຢູ່ຫາກິນ ໄດ້ກໍໄປ. ເສັ້ນທາງກໍໂຄດໂຫດອີ່ຫຼີ ເສັ້ນທາງພູຊັນອີ່ຫຼີ. ມາກໍຝົນຕົກອີກພີ່ນ້ອງເອີຍ. ຟ້າງາມ ງາມ ງາມ ງາມແບບທຳມະຊາດເລີຍ ພູຜາປ່າໄມ້. ຂຶ້ນພູພຸ້ນແຫຼະ ຍັງໄກ ເດີນທາງໄກ. ຄ່ຳໆມືດໆແລ້ວ. ບ່ອນນີ້ກໍເຂົາເຈົ້າແບບລ້ຽງງົວ. ເອົ້າ ບ່ອນນີ້ກໍຊິແມ່ນງົວຂອງລາວສູງນະພີ່ນ້ອງ. ງົວທາງລາວສູງ ເພິ່ນ ອັນນ່າ ລ້ຽງໄວ້ຢູ່ນີ້ ເຮັດບົນສວນເລີຍ ຢູ່ແຖວຕາມພູເຂົາ. ງາມ. ທາງບ້ານບ່າວບຸນຄົງກະເອີ້ນວ່າຂົນແມວ ແຕ່ວ່າຄົນລາວເອີ້ນວ່າລາວສູງນະພີ່ນ້ອງ. ງາມ ງາມ. ພຸ້ນ ທາງພຸ້ນກະງົວເປັນຈຸ້ມເປັນຈຸ້ມຢູ່. ນີ້ກະກຳລັງຫາກິນ ຫາຢູ່ຫາກິນຕາມພາສາເພິ່ນງົວຫັ້ນແຫຼະ. ອໍ ໃຫຍ່ແຮງອີ່ຫຼີພີ່ນ້ອງ ງົວນີ້ ງົວໂຕເຖິກ. ອໍ ງາມ ງາມ ງາມ. ນີ້ ອໍ ໃຫຍ່ແຮງອີ່ຫຼີງົວນີ້ ງາມ ອຸດົມສົມບູນ ມີຫຍ້າຫຼາຍ. ເຂົາເຈົ້າປູກຫຍ້າໝົດພາກນີ້ ໝົດພູຫົວເຂົານີ້ ໝົດພູເຂົານີ້. ເຂົາເຈົ້າຊິນອນຢູ່ຖຽງນີ້ແຫຼະ ເຝົ້າສວນ ເຝົ້າງົວເຝົ້າຄວາຍເພິ່ນແຫຼະ. ເມື່ອຍ ເມື່ອຍ ເມື່ອຍ. ຄິດວ່າຊິບໍ່ຮອດແຫຼະ ແຕ່ວ່າຮອດເສີຍ. ຫຼົງທາງອຶດທະພຶກຢູ່. ພຸ້ນ ອຸດົມສົມບູນ. ງາມ ງາມ ງາມ. ຍາມຄ່ຳໆມືດໆ ງາມພີ່ນ້ອງ. ເອົາ ກໍສຳລັບຄລິບນີ້ກໍຊິຂໍຈົບໄວ້ພຽງສ່ຳນີ້ກ່ອນເດີພໍ່ແມ່ພີ່ນ້ອງ. ຖ້າບ່າວບຸນຄົງເວົ້າຜິດພາດການໃດ ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ໂດຍມາຕະຫຼອດເນາະພີ່ນ້ອງ. ບ່າວບຸນຄົງກະບໍ່ໄດ້ລົງຄລິບ ເພາະວ່າບ່າວບຸນຄົງກະຂຶ້ນພູເນາະພີ່ນ້ອງ ຂຶ້ນພູຫາຢູ່ຫາກິນ ກະແບັດໂທລະສັບໝົດແດ່ ຂຶ້ນພູກະ ໂອ້ ໂຄດສຸດໆ ເພາະວ່າບ່າວບຸນຄົງບໍ່ເຄີຍຍ່າງປານນີ້ ຈັກເທົ່າໃດ ພູ ຂຶ້ນພູລົງຄ່ອຍ ຂຶ້ນພູລົງຄ່ອຍ ຈົນວ່າ ປາດໂທ້ ສຸດຍອດ. ບ່າວບຸນຄົງກໍມາຄັ້ງແລກແຫຼະ ທີ່ໄດ້ຍ່າງ ເດີນທາງໄກ. ເອົາ ສຳລັບຄລິບນີ້ກໍຊິຂໍຄຳວ່າສະບາຍດີເດີ.